ສະບາຍດີຕອນເຊົ້າໆ ທ່ານຜູ້ຊົມ, ຈະພາມາເບິ່ງວິວຢູ່ທີ່ເມືອງໂຮຈິມິນຊິຕີ ປະເທດຫວຽດນາມເນາະທຸກຄົນ. ອັນນີ້ຈະເປັນວິວຈາກຫ້ອງນອນເຮົາເນາະ, ວິວຈາກຫ້ອງນອນເຮົາ. ເຮົານອນຢູ່ຊັ້ນທີ 25 ຊັ້ນທີ 25 ຫຼື ຊັ້ນທີ 24 ນີ້ແຫຼະ, 25 ຫຼື 24 ນີ້ແຫຼະ, ສອງອັນນີ້ ປະເດັນບໍ່ຈື່ປານໃດເນາະ. ອໍ ເຫັນມີລົດໄຟຢູ່ພຸ້ນບໍ່? ມີລົດໄຟຢູ່ພຸ້ນ. ອັນນີ້ຈະເປັນພວກຄອນໂດ ພວກອີ່ຫຍັງນີ້ແຫຼະ. ຢູ່ຈຸດນີ້ເອີ້ນວ່າແລນມາກເນາະ. ຈຸດນີ້ຈະເປັນກຸ່ມຕຶກ ດຽວລອງເປີດເບິ່ງ. ອໍ ມັນເປີດໄດ້ປະມານສ່ຳນີ້. ໂອ້ ທາງນອກນີ້ກໍມີສຽງດັງ. ດຽວຊູມເບິ່ງ. ມື້ວານປາດາບິນມາ ອອກຈາກສະໜາມບິນມາແລ້ວ ອັນຮູ້ສຶກວ່າບໍ່ມີສຽງ ແຕ່ລົດດັງປິບປາບ ປິບປາບ ປິບປາບນະ, ກໍເລີຍຖາມຄົນຂັບແທັກຊີວ່າ ເອົ້າ ອັນເມື່ອປີ 2016 ຫັ້ນເຄີຍໄປ ອັນ 2015 ເນາະ ເຄີຍໄປຮ່າໂນ້ຍ ຄືວ່າມີສຽງດັງ ເຂົາເຈົ້າບີບແຕກັນຕິດຕາບ ຕິດຕາບນະ. ພໍມາເມືອງໂຮຈິມິນຊິຕີ ຮູ້ສຶກວ່າບໍ່ມີສຽງແຕເນາະ, ແຕ່ວ່າຕື່ນເຊົ້າມາ ເຂົາເຈົ້າໄປວຽກກັນ ຄົນໜ້າຈະຫຼາຍນະ, ກໍມີສຽງຢູ່ໃດ໋ ມີສຽງເຂົາເຈົ້າບີບແຕຢູ່ ແຕ່ວ່າບໍ່ໄດ້ຫຼາຍປານໃດເນາະ. ອັນນີ້ຈະເປັນລຸ່ມພຸ້ນເນາະ ລຸ່ມພຸ້ນ ເຮົາກໍໜ້າຈະສາມາດໄປລອຍນ້ຳໄດ້ຄືກັນນະ. ອັນນີ້ເຮົາຢູ່ຊັ້ນທີ 24 ອັນນີ້ເປັນຊັ້ນທີ 24 ເຮົາຢູ່ຕຶກທີ 5 ອັນນີ້ຈະເປັນຕຶກທີ 4 ຕຶກທາງໜ້າເຮົານີ້ເນາະ. ເຮົາຈະຊູມຂຶ້ນໄປ ຕຶກທີ່ເຮົາຢູ່ນີ້ທັງໝົດມີ 47 ຊັ້ນ ມັນຈະມີ 47 ຊັ້ນປະມານນັ້ນແຫຼະ. ແຕ່ເຮົາຢູ່ທີ່ຊັ້ນ 24 ກໍປະມານເຄິ່ງໜຶ່ງນະເຮົາຢູ່. ເບິ່ງຫ້ອງອີກຮອບໜຶ່ງນະ ຫ້ອງມື້ວານກໍມາຮອດ ມະຍຸມະຍະ ຍັງມີເຄື່ອງມະຍຸມະຍະຢູ່. ດຽວເບິ່ງອອກໄປນີ້ ເຂົາເຈົ້າມີເຄື່ອງຊັກຜ້າ ມີຕູ້ຊັກຜ້າໃຫ້ເລີຍນະ. ນີ້ ອັນນີ້ຕູ້ຊັກຜ້າເນາະ ກໍຄືເຄື່ອງກໍຄືມີຄົບເລີຍ ກໍຄືແບບປານຢູ່ເຮືອນເຮົາເລີຍນະ ມີເຄື່ອງຄົບເລີຍ ເຄື່ອງທີ່ເອົາໃຫ້. ນີ້ຈະເປັນ ອັນນີ້ຄືໂຮຈິມິນຊິຕີນະ ຄົນກຳລັງໄປວຽກໄປການກັນ. ຕາມທີ່ເຮົາເບິ່ງດ້ວຍສາຍຕານະ ປະເທດຫວຽດນາມຄືວ່າລົດຈັກຫຼາຍຫຼາຍໆນະ ແຕ່ວ່າບັດຕາມສະຖິຕິແທ້ໆແລ້ວແມ່ນປະເທດໄທລົດຈັກຫຼາຍກວ່າຫວຽດນາມ ແຕ່ວ່າເບິ່ງດ້ວຍສາຍຕາປະເທດຫວຽດນາມຄືວ່າລົດຈັກຫຼາຍກວ່ານະ. ນີ້ນະ ດຽວເຮົາຈະອັນນັ້ນແລ້ວ ດຽວເຮົາຈະລົງໄປລຸ່ມເນາະ ດຽວຈະພາໄປເບິ່ງບັນຍາກາດຢູ່ທາງລຸ່ມເດີວ່າແຖວແລນມາກນີ້ເປັນຈັ່ງໃດເນາະ. ໜ້າຈະເປັນຈຸດທີ່ມີຕຶກສູງໆນະ ຈຸດທີ່ເຮົາຢູ່ເນາະ. ທຸກຄົນ ນີ້ຄືບັນຍາກາດຈຸດທີ່ປາດາເດັ່ນພັກນະ ປາດາເດັ່ນພັກຢູ່ຕຶກນີ້. ຄວາມຈິງມັນບໍ່ໄດ້ແມ່ນໂຮງແຮມເນາະທຸກຄົນ ມັນຈະເປັນແບບສະໄຕເປັນຄອນໂດ ເປັນອີ່ຫຍັງຊີ້ນະ ແລ້ວເຂົາເຈົ້າກໍປ່ອຍໃຫ້ຄົນມາເຊົ່າມາອີ່ຫຍັງເປັນລາຍມື້ແດ່ອີ່ຫຍັງປະມານນັ້ນເນາະ. ບ່ອນນີ້ຈະມີ ລະຫວ່າງຕຶກກໍຈະມີບ່ອນລອຍນ້ຳ ບ່ອນອາບນ້ຳ ກໍໜ້າຈະສາມາດມາລອຍນ້ຳໄດ້ເລີຍ ຖ້າເຮົາພັກຢູ່ແຖວນີ້ນະ. ກໍຈະເປັນຕຶກຫຼາຍໆຕຶກຢູ່ຈຸດນີ້ເນາະທຸກຄົນ. ຕຶກນີ້ໜ້າຈະເປັນຕຶກທີ່ສູງທີ່ສຸດໃນປະເທດຫວຽດນາມເນາະທຸກຄົນ. ນີ້ ຕຶກນີ້ສູງທີ່ສຸດໃນປະເທດຫວຽດນາມ ແລ້ວກໍອ້ອມໆຕຶກນີ້ມັນກໍຈະມີແບບ ຈະມີຕຶກອີ່ຫຍັງພວກນີ້ເນາະ. ຈຸດນີ້ເອີ້ນວ່າເປັນແລນມາກນະ ກໍຈະເປັນແລນມາກຕຶກທີ 5 ທີ 5B ນີ້ ຕຶກ 5B ຈະມີ ອັນນີ້ຈະເປັນຕຶກທີເທົ່າໃດ ຕຶກທີ 6 ນະ. ນີ້ກໍຈະເປັນປະມານນີ້ ບັນຍາກາດແຖວດ້ານໜ້າຕຶກ ລະຫວ່າງຕຶກກໍຈະປະມານນີ້ນະ. ເຂົາເຈົ້າກໍມານັ່ງກັນ ຜ່ອນຄາຍກັນ. ກໍຊ່ວງທີ່ປາດາເດັ່ນມາກໍເປັນຊ່ວງປີໃໝ່ລາວນະ ແຕ່ວ່າຢູ່ປະເທດຫວຽດນາມເພິ່ນບໍ່ໄດ້ສະຫຼອງປີໃໝ່ລາວ ກໍຈະໃຊ້ຊີວິດກັນປົກກະຕິເນາະ. ກໍງາມຕາເລີຍເດ້ ຈະເລີນຮຸ່ງເຮືອງເນາະ. ທາງພຸ້ນຈະມີວິນຄອມເຊັນເຕີ ໜ້າຈະເປັນຫ້າງເປັນຫຍັງພ້ອມບໍ່ ທີ່ມັນເປັນໂຕຕຶກສູງໆນີ້ນະເນາະ. ຢູ່ທາງລຸ່ມໜ້າຈະມີຫ້າງມີຫຍັງນຳ. ດຽວເຮົາໜ້າຈະຖືໂອກາດລອງໄປຍ່າງເລາະເບິ່ງນະ. ອັນນີ້ຈະເປັນແຖວໆນີ້. ດຽວຊິຂ້າມໄປເບິ່ງຟາກພຸ້ນ. ພໍດີເຫັນມີແກັບໄດ້ ມີແທັກຊີຫຼາຍໆ ແທັກຊີກໍຫຼາຍເນາະ ແລ້ວກໍມີພວກແກັບຟູດ ແກັບລົດຈັ່ງຊີ້ນະ. ດຽວວ່າຈະລອງໃຊ້ບໍລິການແກັບເດ້. ແຕ່ລະຕຶກເຂົາເຈົ້າກໍຈະມີບ່ອນສົ່ງອາຫານ ບ່ອນອີ່ຫຍັງຂອງແກັບ ເຫັນບໍ່? ຢູ່ຫັ້ນກໍຈະມີຕູ້ຂອງສົ່ງອາຫານຂອງແກັບ. ບໍ່ຄ່ອຍກ້າຂ້າມທາງປານໃດ. ແລະລົດແທັກຊີໂຕສີຟ້າໆນີ້ນະ ກໍຈະເປັນແບບດຽວກັນກັບຢູ່ລາວນະ ເພາະຢູ່ລາວກໍເປັນສາຂາຈາກຢູ່ພີ້ໄປຫັ້ນນະ. ນີ້ຈະເປັນແບບນີ້ທຸກຄົນ ຖ້າເປັນຕຶກເປັນຫຍັງສູງ ເຮົາກໍປະມານວ່າຄົນບ້ານນອກເຂົ້າໃນເມືອງເນາະ ທຸກຄົນກໍຈະເລາະເບິ່ງອີ່ຫຍັງປະມານນີ້. ດຽວລອງໄປຫາອີ່ຫຍັງກິນຕອນເຊົ້າກ່ອນນະ. ຢູ່ບ່ອນຫັ້ນມີເຝີເດ້ ເຂົາຈະເອີ້ນວ່າເຝີຫຍັງກໍ ເຝີໄອຄິວ ໄອໂອ ກໍຈະເປັນບໍລິເວນແຖວນີ້ ໜ້າຈະເປັນຫ້າງແຫຼະວັນນີ້. ດຽວວ່າຈະລອງເຂົ້າໄປ ໂຕທີ່ວ່າຕຶກສູງໆນີ້ ສູງອີ່ຫຼີເນາະ ສູງງາມອີ່ຫຼີ. ງາມເລີຍໄດ໋ນີ້ ວັນນີ້ ໜ້າຈະມີເປີດນ້ຳພຸນຳເນາະ ແຕ່ວ່າຕອນນີ້ບໍ່ໄດ້ເປີດ. ມີເຝີ ມີຮ້ານອາຫານ ມີຫຍັງຢູ່ແຖວໆນີ້. ຄວາມຈິງແຖວນີ້ກໍຈະມີໂຮງແຮມ ແລ້ວກໍມີ ຖ້າເຮົາຈອງ ຖ້າເຮົາຫາຢູ່ໃນແອັບຫັ້ນນະ ມັນກໍຈະມີຂຶ້ນບ່ອນພັກບັກຫຼາຍໆນະ. ປາດິນກໍຈອງຈາກແອັບ trip.com ນະທຸກຄົນ. ຕຶກປາດິນພັກຢູ່ຈະເປັນຕຶກໂຕນີ້ ຕຶກໂຕນີ້. ງາມເລີຍ ມີຮ້ານກາຟົງກາເຟຫຍັງຢູ່ນີ້. ດຽວເຮົາຈະມາກິນເຂົ້າຢູ່ຮ້ານນີ້ເນາະທຸກຄົນ. ບັນຍາກາດຮ້ານຢູ່ດ້ານໜ້າຕຶກນີ້ເລີຍ ຢູ່ລຸ່ມຕຶກສູງໆໃຫຍ່ໆນີ້ເລີຍນະ. ດຽວເຮົາຈະລອງມາກິນເຂົ້າຢູ່ນີ້ ບັນຍາກາດຄັກຫຼາຍເດ້. ຕອນເຊົ້ານີ້ກໍອາກາດກໍແບບຮູ້ສຶກວ່າອົບເອົ້າ ອົບເອົ້າເລັກນ້ອຍນະ. ດຽວລອງເບິ່ງວ່າໄລຍະແຕ່ລະໝົດມື້ຫັ້ນມັນຈະເປັນຈັ່ງໃດ. ດຽວເຮົາມາກິນເຂົ້າກັນ. ທຸກຄົນ ອັນນີ້ກໍຈະເປັນອາຫານຂອງເຮົາໃນຕອນເຊົ້ານີ້ເນາະ. ປາດິນເຂົ້າໃຈວ່າເປັນໝູ ແຕ່ໄດ້ມາເປັນໄກ່. ຕອນສັ່ງເຂົາເຈົ້າກໍວ່າເປັນໄກ່ ເຂົາເຈົ້າກໍບອກແລ້ວວ່າເປັນໄກ່ນະ ແຕ່ວ່າກໍໂອເຄໄດ໋. ອາຫານເມນູນີ້ເອີ້ນວ່າອີ່ຫຍັງ ປາດິນກໍບໍ່ແນ່ໃຈ ແຕ່ວ່າອັນນີ້ໜ້າຈະເປັນຜັກນ້ຳບໍ? ກໍມີໄກ່ ມີເຂົ້າ ປະມານຫັ້ນນະ. ອາຫານຕອນເຊົ້າຂອງເຮົາມື້ນີ້ກັບບັນຍາກາດຢູ່ທ່າມກາງຕຶກເນາະທຸກຄົນ. ນີ້ ຢູ່ຮ້ານນີ້ເລີຍ ໃກ້ຕຶກນີ້ເລີຍເນາະ. ດຽວເຮົາຈະຂໍຕົວກິນເຂົ້າກັນເດີ ແລ້ວດຽວລາຄາເທົ່າໃດຈະບອກ. ປາດິນຫາກໍກິນເຂົ້າແລ້ວໆເນາະ. ເມື່ອກີ້ນີ້ຈົນຕົກໃຈລາຄາ ເພາະວ່າພະນັກງານເພິ່ນເອົາລາຄາອາຫານມາໃຫ້ເນາະ ຄ່າອາຫານຫັ້ນນະ 536,000 ກີບ 536,000 ບໍ່ແມ່ນກີບເດ້ເນາະ 536,000 ດອງເນາະ. ກໍຕອນນີ້ເລດເງິນກໍຈະວ່າຈັ່ງໃດ ມັນກໍ ຖ້າປາດິນແລກຢູ່ສະໜາມບິນນີ້ກໍຄື 1,000 ກີບກໍຈະໄດ້ 1,000 ດອງເນາະ 10,000 ກີບກໍຄືຈະໄດ້ 10,000 ດອງ ກໍຄືຄ່າເງິນເທົ່າກັນແລ້ວນະ. ແຕ່ວ່າເຫັນເຈີມີຄົນລາວຢູ່ສະໜາມບິນ ເຈີເຂົາເຈົ້າຢູ່ສະໜາມບິນ ແລ້ວເຂົາເຈົ້າບອກວ່າເຂົາເຈົ້າແລກຢູ່ລາວມານະ ເຂົາເຈົ້າແລກ 15 ລ້ານກີບ ແລ້ວເຂົາເຈົ້າໄດ້ 17 ລ້ານດອງເນາະ. ແຕ່ວ່າປາດິນຖາມຢູ່ສະໜາມບິນນະ ເລດເງິນມັນເທົ່າກັນເລີຍ ເທົ່າກັນເປະເລີຍໃນປະເທດລາວນະ. ລາຄາອາຫານໃນມື້ກີ້ນີ້ກໍ ທຳອິດເພິ່ນເອົາມາໃຫ້ 536,000 ດອງ ປາດິນກໍຕົກໃຈ ອາຫານຈານດຽວກັບນ້ຳຂວດນ້ອຍຂວດໜຶ່ງເນາະ. ແຕ່ວ່າພໍເຂົາເຈົ້າເອົາເງິນມາໃຫ້ແລ້ວ ເຂົາເຈົ້າກໍມາບອກວ່າ sorry ຂໍໂທດ ເອົາບິນໃຫ້ຜິດເນາະ. ເຂົາເຈົ້າວ່າ ຄວາມຈິງມັນມີແຕ່ວ່າ 336,000 ດອງເນາະ 336,000 ດອງ. ຖ້າ ດຽວປາດິນ ໂອ້ ງາມຂະໜາດເລີຍນີ້ ເຮົາມາທາງນີ້. ດຽວພາຍ່າງເລາະເບິ່ງບໍລິເວນແຖວໆນີ້ນະ. ທາງໃນກໍຈະເປັນຫ້າງເນາະ ມີຢູນິໂຄນຳ ເຫັນບໍ່ ຢູ່ໃນຫັ້ນ. ທາງໃນກໍຈະເປັນຫ້າງ. ດຽວເຮົາພາຍ່າງເລາະເບິ່ງອ້ອມໆແຖວໆນີ້ເບິ່ງກ່ອນ ແລ້ວດຽວຈະເຂົ້າໄປໃນຫ້າງ. ປ້າດາລິນກໍຈະຖ່າຍເທົ່າທີ່ເຮົາຈະຖ່າຍໄດ້ເນາະ ເພາະວ່າຄັນເຂົ້າໄປຖ່າຍແຖວໆໃນນີ້ ຢ້ານບາງຈຸດບາງບ່ອນຢ້ານເພິ່ນບໍ່ໃຫ້ຖ່າຍນະ ເພາະວ່າບໍ່ແມ່ນປະເທດເຮົາໃນລາວ ເຮົາກໍບໍ່ກ້າປານໃດ. ເຮົາກໍຈະຖ່າຍແຕ່ສະເພາະບາງຈຸດບາງບ່ອນທີ່ຄິດວ່າມັນເປັນສະຖານທີ່ສາທາລະນະທີ່ມັນຖ່າຍໄດ້ຫັ້ນນະ. ແຖວນີ້ກໍມີບ່ອນພັກ ມີໂຮງແຮມ ມີຫຍັງເຕັມໄປໝົດເລີຍແຖວນີ້. ກໍມີສວນ ມີຫຍັງ ມີບ່ອນອອກກຳລັງກາຍນຳ. ເຂົາເຈົ້າກໍມາຖ່າຍຄອນທອກຄອນເທັນກັນ ກໍມີ. ກໍຈະເປັນຫ້າງນະ ເປັນຕຶກໃຫຍ່ ແລ້ວກໍເປັນຫ້າງຢູ່ນີ້ເລີຍ. ຊີ້ມີຫຍັງອີ່ຫຍັງ. ອັນນີ້ເປັນອີ່ຫຍັງ ເປັນຂົວຂ້າມ ເປັນຂົວຂ້າມທາງບໍ? ໃນນີ້ກໍຈະເປັນຫ້າງ ປະມານນີ້ ດ້ານນີ້. ດຽວເຮົາຈະລອງຍ່າງເຂົ້າໄປຫ້າງເລັກນ້ອຍເດີ ລອງຍ່າງເຂົ້າໄປ. ຕອນນີ້ກໍ 10 ໂມງແລ້ວ ເຂົາເຈົ້າໜ້າຈະເປີດແລ້ວນະ. ອັນນີ້ຍັງເປັນ Happy New Year ຢູ່ ຈະມີຢູນິໂຄຢູ່ນີ້. ກໍເປັນຫ້າງເປັນຫຍັງນະ ມີໃຕ້ດິນນະ. ທາງລຸ່ມມັນຈະເປັນໃຕ້ດິນ ແຕ່ວ່າຄົນຍັງບໍ່ທັນຫຼາຍເທື່ອ ເພາະວ່າຕອນນີ້ຫາກໍ 10 ໂມງພໍດີ. ຕອນນີ້ໜ້າຈະສວຍໆພຸ້ນແຫຼະ ຄົນຈຶ່ງຈະຫຼາຍ. ແລ້ວກໍມື້ນີ້ກໍບໍ່ໄດ້ແມ່ນມື້ພັກແດ່ນະ ຈະປະມານນີ້. ຕອນເຊົ້າໆນະ ຫ້າງຫາກໍເປີດ ເພາະສ່ວນໃຫຍ່ຫ້າງຈະເປີດ 10 ໂມງນະ ຕອນນີ້ກໍ 10 ໂມງພໍດີ. ອັນນີ້ກໍຄືເປັນໃນຕຶກໂຕສູງໆນີ້ເລີຍນະ ຢູ່ດ້ານໃນຕຶກເລີຍ. ກໍຈະມີຫຼາຍຊັ້ນ ຄ້າຍໆກັບເຊັນທຣໍໃນປະເທດໄທຫັ້ນແຫຼະ ຄ້າຍໆກັນ. ໄປໃສກໍຈະເຫັນອັນລົດຍີ່ຫໍ້ວິນຟາສນະ ຊຶ່ງເປັນລົດຍີ່ຫໍ້ຂອງປະເທດຫວຽດນາມ. ນີ້ກໍຈະເປັນໃນຫ້າງນະ ກໍປະມານນີ້ສຳລັບໃນຫ້າງນະ. ເປັນຊັ້ນລຸ່ມລົງໄປ ຊັ້ນລຸ່ມກໍໜ້າຈະຄຶກຄື້ນເນຍ ມີຊັ້ນໃຕ້ດິນລົງໄປປະມານສອງສາມຊັ້ນ ຫຼືອາດຈະຫຼາຍຊັ້ນດ້ວຍຊ້ຳໄປນະ. ເທົ່າທີ່ເຫັນລົງໄປກໍສອງຊັ້ນລະ. ປະມານນີ້ກ່ອນເດີທຸກຄົນ ສຳລັບວິດີໂອນີ້ເນາະ. ດຽວປ້າດາລິນຈະພາໄປເລາະໄປທ່ຽວບ່ອນໃດອີກຕື່ມນັ້ນ ກໍລອງຕິດຕາມເບິ່ງນຳກັນເນາະທຸກຄົນ ໃນໂຮຈິມິນຊິຕີ້ເນາະ. ກໍຂໍເປັນຄົນໃນເມືອງ ຂໍເປັນຄົນບ້ານນອກເລາະໃນເມືອງຈັກໜ້ອຍເນາະທຸກຄົນ ເພື່ອປ່ຽນບັນຍາກາດຈັກເລັກຈັກນ້ອຍເນາະ. ຊ່ວງນີ້ປ້າດາລິນກໍມາລົງຢູທູບເປັນບາງຄັ້ງບາງຄາວນະ ກໍລອງຕິດຕາມເບິ່ງນຳກັນວ່າເປັນຈັ່ງໃດ. ກໍສຳລັບວິດີໂອນີ້ ປ້າດາລິນຂໍຝາກໄວ້ແຕ່ພຽງເທົ່ານີ້ກ່ອນ ແລ້ວກໍດຽວເຮົາໄປເລາະໄປທ່ຽວບ່ອນອື່ນກັນ. ສຳລັບວິດີໂອນີ້ ລາໄວ້ແຕ່ພຽງເທົ່ານີ້ເດີ. ສະບາຍດີ.